ຖ້າວ່າເຮົາຊິເຂົ້າມາໃນນີ້ ຫຼືວ່າເຮົາຊິໄປໃສກໍຢ່າ ແບບສຳລັບເອື້ອຍເດ້ ມັນກໍຕ້ອງມີການສຶກສາເບິ່ງຂໍ້ມູນກ່ອນ ເຈົ້າ ຕ່າງໆເນາະ ແລ້ວກໍແບບເບິ່ງລະບຽບກົດໝາຍຂອງເພິ່ນຫັ້ນແຫຼະ ວ່າເພິ່ນວາງລະບຽບອີ່ຫຍັງໄວ້ແບບໃດ. ສະບາຍດີທ່ານຜູ້ຊົມ, ມື້ນີ້ກໍເປັນອີກໂອກາດໜຶ່ງທີ່ສຳຄັນອີກແລ້ວ ທີ່ທາງທີມງານຂອງພວກເຮົາໄດ້ລົງມາສຳພາດແຮງງານ, ສຳພາດນັກທຸລະກິດ ແລະ ຜູ້ປະກອບການຕ່າງໆ ທີ່ໄດ້ມາດຳເນີນທຸລະກິດ ແລະ ກໍໄດ້ມາຈັດຕັ້ງປະຕິບັດ ກໍຄືໄດ້ມາລົງທຶນຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳ. ເຊິ່ງມື້ນີ້ທີມງານຂອງພວກເຮົາກໍໄດ້ມາຢູ່ນຳອີກບຸກຄົນໜຶ່ງທີ່ເປັນບຸກຄົນສຳຄັນ, ເຊິ່ງເຮົາໄປທຳຄວາມຮູ້ຈັກກັບເພິ່ນເລີຍ. ສະບາຍດີ. ເຈົ້າ. ກ່ອນອື່ນໃຫ້ທາງເພິ່ນໄດ້ແນະນຳຕົວເອງໃຫ້ທາງທີມງານຂອງພວກເຮົາ ແລະ ກໍໃຫ້ທ່ານຜູ້ຊົມໄດ້ຮັບຮູ້ກັນ. ຂໍເຊີນ. ສະບາຍດີ, ຊື່ຕ້າ ຍໍສີວັນ ວີລະວົງສາ, ປັດຈຸບັນອາຍຸ 30 ປີ. ອໍ 30 ປີແລ້ວເນາະ. ແມ່ນແລ້ວ. ເອື້ອຍຕ້າສ້າງຄອບຄົວແລ້ວບໍ່ເນາະ? ເປັນແນວໃດ? ຍັງເທື່ອ, ຍັງໂສດ. ຍັງໂສດ. ຝາກເຖິງບ່າວໆເນາະ ທີ່ເຮົາຕິດຕາມລາຍການຂອງພວກເຮົາຢູ່ ຖ້າສົນໃຈສາມາດຕິດຕໍ່ຫຼັງໄມວ່າຊັ້ນເນາະ. ເນາະ ເວົ້າຢອກເນາະ. ເອື້ອຍຕ້ານີ້ເປັນຄົນຕົ້ນເຜິ້ງນີ້ບໍ່ ຫຼືວ່າເປັນຄົນຕ່າງແຂວງ? ເອື້ອຍເປັນຄົນຢູ່ໃນນະຄອນຫຼວງວຽງຈັນ. ອໍ ເປັນຄົນຖິ່ນຖານຢູ່ນະຄອນຫຼວງວຽງຈັນເນາະ. ແມ່ນ, ບໍ່ໄດ້ເປັນຄົນຕົ້ນເຜິ້ງ. ອໍ ແລ້ວຍ້າຍມາຢູ່ເຂດເຮົານີ້ໄດ້ດົນແລ້ວບໍ່? ເປັນແນວໃດ? ເອື້ອຍມາເຮັດທຸລະກິດຢູ່ໃນນີ້ກະໄດ້ປະມານເກືອບ 8 ເດືອນແລ້ວ. ອໍ ຕັ້ງຮ້ານຢູ່ໃນນີ້. ຖືວ່າປັດຈຸບັນນີ້ວຽກຫຼັກໆຂອງເອື້ອຍນີ້ແມ່ນເອື້ອຍເຮັດວຽກຫຍັງ ອາຊີບຫຍັງເນາະ? ແລ້ວກໍວຽກເດດຳເນີນມາໄດ້ດົນປານໃດ ເປັນແນວໃດລະ? ຕອນນີ້ເນາະ ກໍເປີດສູນຄວາມງາມເນາະ ກໍຄືນີ້ເລີຍ ສູນຄວາມງາມ Princess Beauty ເນາະ ແລ້ວກໍມີອີກທຸລະກິດຕົວໜຶ່ງກໍເປັນຮ້ານເສີມສວຍ ກໍເປັນ Princess Salon ຕົວນັ້ນ ມີສອງບ່ອນຢູ່ໃນນີ້. ຖືວ່າປັດຈຸບັນນີ້ ມີສອງຮ້ານ ເບິ່ງ ດູແລໄປນຳກັນສອງຮ້ານວ່າຊັ້ນຊະເນາະ. ເບິ່ງແຍງໄປສອງຮ້ານ ຖືວ່າເຮັດທຸລະກິດສອງຢ່າງເນາະ. ແມ່ນ. ກໍເບິ່ງແລ້ວກໍໜ້າຈະຮູ້ແລ້ວເນາະວ່າເຮັດກ່ຽວກັບຄວາມງາມ ເພາະວ່າໂຕເພິ່ນເອງກໍງາມສົມຄວນວ່າຊັ້ນເນາະ. ແລ້ວແຕ່ບໍ່ມີໃຜເອົາ ຂາຍບໍ່ອອກ. ເປັນແນວໃດ ຖືວ່າມາຈັດຕັ້ງປະຕິບັດຢູ່ໃນເຂດເຮົາ ກໍຄືມາເຮັດທຸລະກິດຢູ່ໃນເຂດເຮົານີ້ ຖືວ່າກ່ອນໜ້ານັ້ນ ຖືວ່າເອື້ອຍເຮັດທຸລະກິດຫຍັງກ່ອນບໍ່ ຫຼືວ່າເປັນແນວໃດຈຶ່ງວ່າເຂົ້າມາເຮັດຢູ່ໃນເຂດຂອງພວກເຮົານີ້ໄດ້? ກ່ອນໜ້ານີ້ກໍເຮັດກ່ຽວກັບເລື່ອງຄວາມງາມນີ້ແຫຼະ ກໍເປີດສູນຄວາມງາມຢູ່ໃນນະຄອນຫຼວງວຽງຈັນ. ອໍ ມີສາຂາຢູ່ພຸ້ນ. ອໍ ຢູ່ນະຄອນຫຼວງວຽງຈັນ. ມີຮ້ານຢູ່ພຸ້ນກ່ອນທຳອິດຫັ້ນນະ ແລ້ວກໍເລີຍແບບມາຂະຫຍາຍສາຂາອອກມານີ້. ອໍ ຍ້ອນສາເຫດຫຍັງຈຶ່ງວ່າຕັດສິນໃຈມາເຮັດຢູ່ໃນເຂດພິເສດສາມຫຼ່ຽມຄຳຂອງພວກເຮົາ? ກໍຍ້ອນສາເຫດທີ່ວ່າເຮົາຢາກຂະຫຍາຍສາຂາຫັ້ນແຫຼະ ເຮົາກໍເບິ່ງເນາະວ່າຢູ່ນີ້ມັນກໍມີຕະຫຼາດທີ່ແບບ ມັນກໍໜ້າຈະສາມາດສ້າງເງິນໃຫ້ເຮົາໄດ້ຫັ້ນນະ. ອໍ ກໍເລີຍມາລົງທຶນ. ເວົ້າລວມກໍຄືມັນມີຜູ້ສາວຫຼາຍເນາະ. ມີສາວຫຼາຍວ່າຊັ້ນຊະ ຢູ່ໃນເຂດເຮົານະ. ມີລູກຄ້າຫຼາຍ. ລູກຄ້າກໍຫຼາຍ ຜູ້ສາວກໍຫຼາຍແມ່ນເນາະ. ແລ້ວກໍເປັນສູນເຕົ້າໂຮມຄົນອີກເນາະ. ແມ່ນ. ຄົນມັນກໍຫຼາຍ. ກໍຖືວ່າເປັນຊ່ອງທາງດີໆວ່າຊັ້ນເນາະ. ແມ່ນ ເພາະວ່າຢູ່ໃນນີ້ມັນກໍບໍ່ມີແບບສູນຄວາມງາມເນາະ. ກ່ອນໜ້ານີ້ທີ່ວ່າເອື້ອຍເຂົ້າມາໃນນີ້ມາສຶກສາເບິ່ງ ມັນແບບແຕ່ລະຄົນເນາະ ຫຼາຍຄົນລູກຄ້າທີ່ວ່າເຂົາເຈົ້າຊິໄປໃຊ້ບໍລິການຢູ່ໃນອັນນະຄອນຫຼວງວຽງຈັນເນາະ ມັນກໍຫຍຸ້ງຍາກແດ່ ຫຍັງຕ່າງໆ ກໍເລີຍຕັດສິນໃຈເຂົ້າມາເບິ່ງ ມາເບິ່ງຕະຫຼາດອີ່ຫຍັງ ແລ້ວກໍເລີຍແບບຕັດສິນໃຈມາເປີດສູນຄວາມງາມຢູ່ໃນນີ້. ເຈົ້າ ເຈົ້າ ເຈົ້າ. ແລ້ວຜ່ານເອື້ອຍເຂົ້າມາເປີດສູນຄວາມງາມເນາະ ແລ້ວມາເຮັດທຸລະກິດຢູ່ໃນເຂດຂອງເຮົາ ເອື້ອຍສັງເກດເຫັນວ່າມັນມີຂໍ້ດີຫຍັງແດ່ໃນການມາເຮັດວຽກຢູ່ໃນເຂດນີ້? ຂໍ້ດີກໍຄືເອື້ອຍເວົ້າຫັ້ນແຫຼະວ່າຢູ່ໃນນີ້ເນາະ ຄ່າເງິນມັນຈະສູງ. ເວລາທີ່ເຮົາເຮັດໄປເນາະ ຜົນກຳໄລ ຜົນທີ່ວ່າຕອບຮັບຫັ້ນນະ ມັນກໍຈະໄດ້ແບບຄ່ອນຂ້າງຫຼາຍ ທີ່ວ່າມາເຮັດຢູ່ໃນນີ້. ແຕ່ວ່າມີຂໍ້ດີມັນກໍຕ້ອງມີຂໍ້ເສຍ ເນາະ. ແລ້ວສະເພາະຂໍ້ເສຍ ຫຼືຂໍ້ຫຍຸ້ງຍາກນີ້ ເອື້ອຍພົບເຫັນມີຫຍັງແດ່ບໍ່ທີ່ມັນ ຂໍ້ຫຍຸ້ງຍາກເນາະ ຂໍ້ເສຍກໍຄືຮູ້ເນາະວ່າຢູ່ໃນນີ້ມັນເປັນເຂດເສດຖະກິດພິເສດແມ່ນບໍ່? ເຈົ້າ. ຄ່າຄອງຊີບມັນຈະຄ່ອນຂ້າງສູງ ແລະອີກຢ່າງໜຶ່ງເນາະ ເຮົາກໍເປັນຄົນລາວທີ່ວ່າມາເຮັດທຸລະກິດຢູ່ໃນນີ້ ມັນກໍຄ່ອນຂ້າງທີ່ແບບວ່າຫຍຸ້ງຍາກໃນການທີ່ແບບມັນໄກບ້ານ ໄກພໍ່ ໄກແມ່ ແລ້ວກໍການດຳເນີນຊີວິດຂອງເຮົາຢູ່ໃນນີ້ມັນກໍຫຍຸ້ງຍາກ ມັນບໍ່ຄືບ້ານເຮົາຫັ້ນນະ ເພາະວ່າຢູ່ໃນນີ້ສ່ວນຫຼາຍມັນຈະເປັນຄົນຈີນ ຄົນຕ່າງຊາດເນາະ ທີ່ວ່າເຂົາເຈົ້າມາລົງທຶນຢູ່ນີ້ ສ່ວນເຮົາເປັນຄົນລາວຫັ້ນນະ ມາເຮັດຢູ່ໃນນີ້ມັນກໍຮູ້ສຶກແບບມັນກໍຍາກ. ເຈົ້າ ເຈົ້າ. ເລື່ອງຂອງເອື້ອຍມາເຮັດທຸລະກິດຢູ່ໃນເຂດນີ້ ເລື່ອງຂອງຄ່າເຊົ່າບໍ່ ຫຼືວ່າເລື່ອງຂອງເອກະສານຫຍັງທຸກຢ່າງ ຖືວ່າມີບັນຫາຫຍັງບໍ່ ຫຼືວ່າມັນສະດວກສະບາຍບໍ່ກ່ຽວກັບດ້ານນີ້? ເລື່ອງການທີ່ວ່າມາເປີດທຸລະກິດຢູ່ນີ້ເນາະ ຄ່າເຊົ່າຫຍັງມັນກະ ຄືຮູ້ເນາະວ່າຢູ່ໃນນີ້ມັນກະຕ້ອງເຮັດໃຫ້ມັນຖືກຕ້ອງຫັ້ນລະ ເຮັດໃຫ້ມັນຖືກຕ້ອງ ເພາະວ່າ ທຸກຢ່າງເນາະ ຢູ່ໃນນີ້ເພິ່ນກໍຕ້ອງການຄວາມຊັດເຈນຫັ້ນນະ ຖ້າວ່າເຮົາແລ່ນເອກະສານໃນການຖືກຕ້ອງ ເພື່ອມາດຳເນີນທຸລະກິດອີ່ຫຍັງຕ່າງໆ ມັນກໍບໍ່ໄດ້ມີການຫຍຸ້ງຍາກອີ່ຫຍັງ. ອັນນີ້ແຫຼະເປັນຂໍ້ສຳຄັນເນາະ ເພື່ອວ່າບາງຄົນ ໂອ້ຍ ຢາກມາບໍ່ ຢາກມາເຮັດນີ້ເຮັດນັ້ນບໍ່ ຊີ້ ເຂົາເຈົ້າບໍ່ຮູ້ວ່າເຮົາເຮັດຈັ່ງໃດຊີ້ເນາະ. ແມ່ນ ທຸກຢ່າງມັນມີລະບຽບ. ແນະນຳແມ່ນບໍ່ໃຫ້ລັກມາເຮັດອີ່ຫຍັງຕ່າງໆນະ ຕ້ອງເຮັດໄປຕາມລະບຽບທີ່ວ່າເພິ່ນວາງໄວ້. ເຈົ້າ ເຈົ້າ ເຈົ້າເນາະ ເປັນຂໍ້ຄິດທີ່ດີເລີຍ. ລະສະເພາະຕົວເອື້ອຍເອງນີ້ ຍ້ອນຫຍັງເອື້ອຍຈຶ່ງຄິດວ່າເຂດເສດຖະກິດພິເສດສາມຫຼ່ຽມຄຳນີ້ມີຄວາມສຳຄັນເນາະ ຕໍ່ກັບເອື້ອຍ ແລ້ວກໍຕໍ່ກັບຊຸມຊົນຂອງພວກເຮົາ ກໍຄືຕໍ່ກັບບ້ານເມືອງຂອງພວກເຮົາ. ຕໍ່ກັບບ້ານເມືອງເນາະ. ເຈົ້າ. ຢູ່ບ່ອນນີ້ມັນກໍເປັນເຂດເສດຖະກິດເນາະ ບ່ອນທີ່ວ່າສາມາດຫາເງິນສ້າງອາຊີບໃຫ້ກັບຫຼາຍໆຄົນໄດ້. ບາງເທື່ອແບບເຮົາຢູ່ບ້ານຕົວເອງບໍ່ ບ່ອນຊອກວຽກເຮັດອີ່ຫຍັງຕ່າງໆຫັ້ນນະ ມັນກໍຄ່ອນຂ້າງແບບຄູ່ແຂ່ງມັນກໍຫຼາຍ ແລ້ວກໍອີກຢ່າງໜຶ່ງ ເງິນມັນກໍແບບມັນບໍ່ມີຄ່າທໍ່ກັບຢູ່ນີ້ຫັ້ນນະ. ເຈົ້າ. ສຳລັບເອື້ອຍຢູ່ນີ້ເນາະ ເອື້ອຍເຫັນຫຼາຍໆຄົນທີ່ວ່າເຂົາເຈົ້າຢູ່ນອກຕົ້ນເຜິ້ງບໍ່ ຫຼືວ່າຢູ່ບ້ານແຖວນີ້ ຫຼືວ່າຄົນລາວຫຼາຍໆຄົນແຫຼະ ທີ່ວ່າເຂົາເຈົ້າເຂົ້າມາເຮັດອາຊີບຢູ່ໃນນີ້ເນາະ ມາຫາເງິນຢູ່ໃນນີ້ ມັນກໍສາມາດແບບເປັນລາຍໄດ້ເພື່ອສົ່ງເສີມຄອບຄົວເຂົາເຈົ້າຫັ້ນນະ. ເຈົ້າ. ເປັນໃນທາງທີ່ດີຫັ້ນນະ. ກໍຄືຢູ່ໃນນີ້ມັນມີກຳລັງຊື້ຫຼາຍກວ່າເດ້ເນາະ. ແມ່ນ ມັນມີກຳລັງທຸກຢ່າງ. ຄ່າເງິນມັນຈະສູງກ່ອນ ແບບເວລາທີ່ວ່າເຮົາຫາມາໄດ້ແລ້ວເຮົາໄປໃຊ້ຢູ່ບ້ານເຮົາ ມັນກໍຈະແບບມັນຫຼາຍກ່ອນຫັ້ນນະ. ເຈົ້າ ຕົວນີ້ ເຈົ້າ ເວົ້າລວມກໍຄື ຫຼາຍໆຄົນກໍມີອາຊີບ ມີອີ່ຫຍັງຫຼາຍໆຢ່າງທີ່ວ່າມາຫາຢູ່ໃນນີ້. ເຈົ້າ ຖືວ່າເວົ້າລວມມັນສາມາດປັບປຸງຊີວິດການເປັນຢູ່ໃຫ້ກັບຫຼາກຫຼາຍຄົນໄດ້ເນາະ. ແມ່ນ. ທີ່ຜູ້ທີ່ມາຫາໂອກາດເນາະ ຊອກໂອກາດດີໆໃນການເຮັດວຽກເນາະ ຢູ່ໃນເຂດຂອງພວກເຮົານີ້. ແມ່ນ. ສະເພາະຕົວເອື້ອຍເອງນີ້ ເອື້ອຍມີແຜນອະນາຄົດແນວໃດກ່ຽວກັບວຽກງານ ກໍຄືກ່ຽວກັບທຸລະກິດຂອງຕົນເອງ? ໃນແຜນອະນາຄົດຂອງເອື້ອຍກໍຄິດວ່າຕ້ອງຂະຫຍາຍສາຂາໄປອີກຫັ້ນແຫຼະ ເພາະວ່າບາງເທື່ອເນາະ ການໄປການມາຂອງລູກຄ້າຢູ່ໃນນີ້ມັນກໍບໍ່ຄ່ອນຂ້າງສະດວກຫັ້ນນະ. ກໍ ເຈົ້າ ຊິພະຍາຍາມແບບຂະຫຍາຍສາຂາອອກໄປໃຫ້ມັນໄດ້ຫຼາຍເທົ່າທີ່ວ່າກຳລັງຕົວເອງຊິເຮັດໄດ້ຫັ້ນລະ. ເຈົ້າ. ກຳລັງຜູ້ຍິງແດ່. ເຈົ້າ ກໍເພື່ອໃຫ້ມັນຕອບສະໜອງກັບລູກຄ້າໄດ້ເນາະ. ແມ່ນ ເພື່ອວ່າເຂົາເຈົ້າບໍ່ໄດ້ໄປໄກມາໄກວ່າຊັ້ນຊະ. ແມ່ນໆ ແມ່ນ ໃຫ້ແບບສະດວກເລີຍ ແຕ່ລະຄົນລົງມາປຶບ ແລ້ວກໍ ອຸ້ຍ ເຈີຮ້ານເຮົາເລີຍ. ເຈີຮ້ານເລີຍເນາະ. ເພື່ອວ່າເຮັດແນວໃດໃຫ້ຄວາມງາມມັນທັນສະໄໝຂຶ້ນ ໂດຍ ແມ່ນ ຕາມຄວາມຕ້ອງການຂອງລູກຄ້າວ່າຊັ້ນເນາະ. ແມ່ນ. ເຈົ້າ ແລ້ວກໍອີກຂໍ້ສຸດທ້າຍ ຢາກໃຫ້ເອື້ອຍໄດ້ໃຫ້ຂໍ້ມູນໃຫ້ກັບທ່ານຜູ້ຊົມ ແລ້ວກໍໃຫ້ກັບຫຼາກຫຼາຍຄົນທີ່ຍັງບໍ່ທັນໄດ້ເຂົ້າມາໃນເຂດເຮົາເນາະ ທີ່ຍັງບໍ່ທັນຮູ້ວ່າ ໂອ້ ເຂດເຮົາເປັນແນວໃດເນາະ ໃຫ້ເອື້ອຍໃຫ້ຄວາມກະຈ່າງແຈ້ງເນາະ ໃຫ້ເຂົາເຈົ້າວ່າ ເຂດເຮົານີ້ເປັນເຂດແນວໃດ ມັນໜ້າຢ້ານໜ້າກົວບໍ່ ໃນການທີ່ຈະເຂົ້າມາ. ບາງຄົນຢາກມາທ່ອງທ່ຽວກໍ ໂອ້ ກໍຢ້ານວ່າ ໂອ້ ເຂດເຮົານີ້ຊິເປັນເຂດອັນຕະລາຍບໍ່ ຊິບໍ່ກ້າເຂົ້າມາທ່ອງທ່ຽວ. ບາງຄົນຢາກມາລົງທຶນບໍ່ ຊິກໍບໍ່ກ້າເຂົ້າມາຊີ້ເນາະ. ແຕ່ວ່າໃນນາມທີ່ເອື້ອຍເປັນນັກທຸລະກິດຢູ່ໃນນີ້ ແລ້ວກໍເອື້ອຍເປັນຄົນລາວເນາະ ແລ້ວທີ່ເຮັດທຸລະກິດຢູ່ນີ້ ຢາກໃຫ້ເອື້ອຍໃຫ້ຄວາມກະຈ່າງແຈ້ງໃຫ້ກັບສັງຄົມ ແລ້ວກໍໃຫ້ກັບທ່ານຜູ້ຊົມຂອງພວກເຮົາເນາະ. ຂໍເຊີນ. ຄືຮູ້ແຫຼະເນາະວ່າ ຢູ່ທຸກບ່ອນຫັ້ນນະ ມັນກໍມີທັງບ່ອນດີ ທັງບ່ອນບໍ່ດີ. ເຮົາຊິມາແບບຕີຄວາມໝາຍວ່າເຂດເສດຖະກິດພິເສດຢູ່ໃນນີ້ເນາະ ມັນເປັນບ່ອນບໍ່ດີເລີຍຫັ້ນນະ ມັນກໍບໍ່ແມ່ນ ມັນກໍບໍ່ຖືກ ເພາະວ່າແຕ່ລະບ່ອນມັນກໍມີທັງດີທັງບໍ່ດີເນາະ. ຕ່າງແຕ່ວ່າຖ້າວ່າເຮົາຊິເຂົ້າມາໃນນີ້ ຫຼືວ່າເຮົາຊິໄປໃສກໍຢ່າ ແບບສຳລັບເອື້ອຍເດ້ ມັນກໍຕ້ອງມີການສຶກສາເບິ່ງຂໍ້ມູນກ່ອນ ເຈົ້າ ຕ່າງໆເນາະ ແລ້ວກໍແບບເບິ່ງລະບຽບກົດໝາຍຂອງເພິ່ນຫັ້ນແຫຼະ ວ່າເພິ່ນວາງລະບຽບອີ່ຫຍັງໄວ້ແບບໃດ. ກໍຄືຊ່ວງນີ້ເນາະ ກໍໂຄວິດກໍເລີ່ມຊາລົງແລ້ວ ເພິ່ນກໍເລີ່ມເປີດຢູ່ໃນເຂດນີ້ນະ ໃຫ້ແບບຫຼາຍໆຄົນໄດ້ເຂົ້າມາທ່ອງທ່ຽວ. ສຳລັບຄົນລາວ ແມ່ນໃຜທີ່ວ່າຢາກເຂົ້າມາທ່ອງທ່ຽວນະ ກໍສາມາດເຂົ້າມາທ່ຽວໃນນີ້ໄດ້ເລີຍ. ບອກເລີຍວ່າຢູ່ໃນນີ້ນະງາມອີ່ຫຼີ. ເອື້ອຍມັກຢູ່ໃນນີ້ເດ້ ເອື້ອຍມັກຫັ້ນນະ ມັກແບບ ມັນມີຫຼາຍໆບ່ອນທີ່ແບບມັນເຮັດໃຫ້ເຮົາຮູ້ສຶກວ່າແມ່ນຢູ່ວ່າມັນຈະເປັນບ່ອນທີ່ແບບມັນຫ່າງໄກຈາກຄອບຄົວເຮົານະ ແຕ່ວ່າມັນກໍເຮັດໃຫ້ເຮົາຮູ້ສຶກແບບອຸ່ນໃຈນະ ວ່າຢ່າງໜ້ອຍຢູ່ໃນນີ້ເນາະ ມັນກໍເປັນເຂດລາວ ເຈົ້າ ກໍມີກົດໝາຍສາມາດແບບຄຸ້ມຄອງຄົນລາວຫຍັງຕ່າງໆ. ຫຼາຍຄົນເຂົ້າມາໃນນີ້ແບບຢ້ານບໍ່ ຢ້ານຊິເອົາໄປຂາຍ ຄ້າມະນຸດ ຄ້າປະເວນີຫຍັງຕ່າງໆ. ເອື້ອຍຢາກບອກວ່າຢູ່ໃສຫັ້ນນະ ກໍສາມາດຄ້າມະນຸດ ຄ້າປະເວນີໄດ້ ຕ່າງແຕ່ວ່າເຮົາຄວນຈະແບບ ເວລາທີ່ເຮົາຊິໄປໃສ ເຮົາກໍຄວນຈະສຶກສາ ແລະ ອີກຢ່າງໜຶ່ງມັນກໍຂຶ້ນຢູ່ກັບໂຕເຮົາເອງຫັ້ນນະ. ເຈົ້າ ຖ້າວ່າເຮົາເລືອກໄປໃນທາງທີ່ມັນດີ ຫຼືວ່າເຮັດໃຫ້ມັນຖືກຕາມລະບຽບກົດໝາຍອີ່ຫຍັງຕ່າງໆ ມັນກໍໄປໃນແນວທາງທີ່ດີ. ເຈົ້າ ແຕ່ຖ້າວ່າຈະບໍ່ມີການສຶກສາ ບໍ່ໄດ້ມີການອີ່ຫຍັງຕ່າງໆເນາະ ມັນກໍໄປໃນທາງທີ່ແບບເປັນແບບນັ້ນຫັ້ນແຫຼະ. ກໍຄືເອື້ອຍມາເຮັດທຸລະກິດຢູ່ໃນນີ້ ເອື້ອຍກໍມາເຮັດຕາມລະບຽບກົດໝາຍທີ່ເພິ່ນວາງໄວ້ເນາະ ເຈົ້າ ກໍສາມາດມາເປີດດຳເນີນທຸລະກິດຢູ່ໃນນີ້. ແລ້ວກໍອີກຢ່າງໜຶ່ງເນາະ ກໍມີເຈົ້າຂອງທຸລະກິດຫຼາຍໆຄົນທີ່ວ່າເປັນຄົນລາວຫັ້ນນະ ບາງຄົນເຂົາເຈົ້າກໍມາເປີດຮ້ານອາຫານບໍ ເປັນເປີດຮ້ານຂາຍເຄື່ອງສຳອາງ ເປີດນູ້ນນີ້ນັ້ນຫຍັງຕ່າງໆນະ. ຫຼາຍຄົນ ນັກທຸລະກິດຫຼາຍຄົນເຂົາເຈົ້າກໍມາເຮັດວຽກຢູ່ໃນນີ້ເນາະ ມັນກໍປອດໄພຫັ້ນນະ. ມັນກໍຂຶ້ນຢູ່ກັບບ່ອນສະຖານທີ່ ແລ້ວກໍຂຶ້ນຢູ່ກັບຕົວເຮົາເອງຫັ້ນແຫຼະ ວ່າເຮົາຄວນຈະເລືອກເຮັດແບບໃດ. ກໍສິ່ງສຳຄັນແບບບໍ່ຢາກໃຫ້ຢ້ານວ່າເບິ່ງວ່າຢູ່ໃນນີ້ຫັ້ນນະ ມັນ ຕ້ອງເປັນສີດຳ ສີເທົາໄປໝົດ. ເຈົ້າ ເພາະວ່າຢູ່ໃສມັນກໍມີບ່ອນດີບ່ອນບໍ່ດີ. ແມ່ນ ຄືເອື້ອຍມາຢູ່ນີ້ນະ ເອື້ອຍກໍຢູ່ໃນຈຸດຂອງເອື້ອຍ ເຮັດວຽກຂອງເອື້ອຍ ເຮັດວຽກແລ້ວເລີກວຽກກໍເມືອ ຢູ່ນຳພະນັກງານແບບອີ່ຫຍັງຕ່າງໆຫັ້ນ ມັນກໍປອດໄພຂອງເຮົາ ເຮົາແຄ່ບໍ່ເອົາຕົວເອງໄປໃນບ່ອນທີ່ວ່າມັນນັ້ນ ສ່ຽງ ມັນອັນຕະລາຍຫັ້ນນະ. ເຈົ້າ ເຈົ້າ ແມ່ນໃຜຢາກເຂົ້າມານະ ເຂົ້າມາໂລດ ເຂົ້າມາຫຼິ້ນໂລດ ຕອນນີ້ເພິ່ນກໍເປີດແລ້ວ ແຕ່ວ່າເສຍໜ້ອຍໜຶ່ງກໍຄືແບບຄ່າຄອງຊີບແບບໂຄດແພງເລີຍ ເກັບເງິນມາຫຼາຍໆ. ເຈົ້າເນາະ ກໍຖືວ່າເປັນອີກຈຸດໃຈຄວາມທີ່ສຳຄັນທີ່ສຸດເນາະ ທີ່ໄດ້ເຮັດໃຫ້ຫຼາຍຄົນໄດ້ຮູ້ ແລະ ຫວັງວ່າຄຳທີ່ເອື້ອຍເວົ້າ ປະໂຫຍກທີ່ເອື້ອຍເວົ້າ ແລ້ວກະສິ່ງທີ່ເອື້ອຍສື່ໃນມື້ນີ້ ຈະເຮັດໃຫ້ສັງຄົມຫຼາຍຄົນໄດ້ເຂົ້າໃຈເນາະ ເຖິງການທີ່ຈະມາຢູ່ໃນຈຸດນີ້ ເຮົາຄວນຈະເຮັດແນວໃດ. ບໍ່ໝາຍເຖິງວ່າຈະມາຢູ່ໃນເຂດພິເສດ ຢູ່ບ່ອນໃດກໍແລ້ວແຕ່ເນາະ ເຮົາຈະໄປຢູ່ບ່ອນໃດກໍແລ້ວແຕ່ ເຮົາຕ້ອງຜ່ານການສຶກສາຮຽນຮູ້ກ່ອນ. ແມ່ນ ເຮົາຊິໄປແບບສຸ່ມສີ່ສຸ່ມຫ້າ ມັນກໍຫາກໄປໄດ້ຢູ່ ແຕ່ວ່າມັນຈະບໍ່ສອດຄ່ອງກັບແນວທາງຂອງເຂົາເຈົ້າ. ແມ່ນ ຢູ່ບ່ອນໃດມັນກໍມີລະບຽບກົດໝາຍແບບຄຸ້ມຄອງເບິດຫັ້ນນະ. ເຈົ້າ ຄັນມັນບໍ່ສອດຄ່ອງກັບແນວທາງແລ້ວ ມັນເຮັດເສຍໃຫ້ເຮົາຫຼົງທາງວ່າຊັ້ນຊະເນາະ. ກໍມື້ນີ້ກໍຫວັງວ່າເຮົາຈະໄດ້ເອົາຂໍ້ຄວາມດີໆເນາະ ຈາກທາງເອື້ອຍຕາໄປເຜີຍແຜ່ໃຫ້ກັບທ່ານຜູ້ຊົມ ໃຫ້ກັບຫຼາກຫຼາຍຄົນເນາະ ກໍຄືໃຫ້ກັບສັງຄົມລາວເນາະ ໄດ້ຮັບຮູ້ວ່າ ຈະເຂົ້າມາຢູ່ໃນເຂດເຮົານີ້ຕ້ອງເຮັດແນວໃດເນາະ ຄວນຈະປະຕິບັດຕົວແນວໃດ ເຮົາຈະເຮັດແນວໃດເພື່ອວ່າເຮົາຈະເອົາຕົວລອດເນາະ ຢູ່ໃນເຂດນີ້ເນາະ ແລ້ວກໍເຮົາຈະເຮັດແນວໃດເພື່ອວ່າຈະເຮັດໃຫ້ຊີວິດການເປັນຢູ່ຂອງເຮົາດີຂຶ້ນເນາະ ແລ້ວກໍຈະເອົາບົດຄວາມຕົວນີ້ເນາະ ເພື່ອໄປນຳສະເໜີໃຫ້ ເປັນນັກທຸລະກິດບໍ ນັກທ່ອງທ່ຽວບໍ ຜູ້ໃດທີ່ຢາກເຂົ້າມາລົງທຶນບໍ ຢາກມາທ່ອງທ່ຽວບໍ ໃຫ້ມັນໄດ້ເປີດກວ້າງການທ່ອງທ່ຽວ ການລົງທຶນໃນເຂດເຮົາ ເພາະວ່າເຮົາກໍເປີດປະເທດແລ້ວເນາະ. ແມ່ນ ເຮັດແນວໃດກໍເຮັດເພື່ອວ່າໃຫ້ປະເທດເຮົານີ້ພັດທະນາໄປທີລະກ້າວ ທີລະກ້າວນຳກັນຫັ້ນແຫຼະ ກໍບໍ່ໄດ້ອາໄສຜູ້ໃດ ກໍອາໄສພວກເຮົາໝົດທຸກຄົນນີ້ແຫຼະເນາະ ປັດຈຸບັນນີ້ເນາະ. ເອົາເນາະ ແລ້ວກໍກ່ອນຊິຈາກກັນໄປມື້ນີ້ ກໍຢາກໃຫ້ເອື້ອຍໄດ້ຝາກເນາະ ທຸລະກິດຂອງເອື້ອຍ ກໍຄືຮ້ານຂອງເອື້ອຍ ໃຫ້ກັບທ່ານຜູ້ຊົມ ໃຫ້ກັບ ຖືວ່າຫຼາຍໆຄົນທີ່ເຂົາເຈົ້າເບິ່ງວິດີໂອຂອງພວກເຮົາ ແລ້ວກໍໃຫ້ກັບ ຖືວ່າລູກຄ້າທີ່ຢູ່ໃນເຂດພິເສດຂອງພວກເຮົາເນາະ ຜູ້ໃດທີ່ຍັງບໍ່ທັນຮູ້ ໃຫ້ເຂົາເຈົ້າໄດ້ເຂົ້າມາໃນຮ້ານເລີຍເນາະ. ໂດຍ ແມ່ນໃຜຢາກເຂົ້າມາໃຊ້ບໍລິການກ່ຽວກັບດ້ານຄວາມງາມອີ່ຫຍັງຕ່າງໆ ກໍສາມາດເຂົ້າມາໃຊ້ບໍລິການໄດ້ເດີ. ຕອນນີ້ຮ້ານເອື້ອຍເນາະ ມີຢູ່ສອງບ່ອນ ກໍຄືໂຕນີ້ແມ່ນສູນຄວາມງາມ ກໍຢູ່ໃນຫ້າງທາງເດີນໂກຈີ ຊັ້ນ 2 ຂອງໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ ແລະ ອີກສາຂາໜຶ່ງ ອີກຮ້ານໂຕໜຶ່ງກໍແມ່ນ Princess Salon ໂຕນັ້ນແມ່ນຢູ່ຫຼັງຕຶກແຟດ ຫຼືວ່າແມ່ນໃຜທີ່ວ່າບໍ່ສະດວກໄປ ສະດວກມາຫຍັງຕ່າງໆ ຕອນນີ້ນະ ເຮົາມີບໍລິການຮັບສົ່ງຟຣີເດີ. ແລະ ອີກຢ່າງໜຶ່ງ ຄົນລາວຢູ່ນອກເນາະ ຢູ່ນອກຕົ້ນເຜິ້ງບໍ່ ຫຼືວ່າຢູ່ນອກຫັ້ນນະ ຢາກເຂົ້າມາໃຊ້ບໍລິການກໍສາມາດເຂົ້າມາໄດ້ເລີຍຈ້າ ໄປຮັບໄປສົ່ງເຖິງໜ້າດ່ານເລີຍ. ຖືວ່າເປັນໂອກາດທີ່ດີເນາະ ທີ່ຫາກວ່າຜູ້ໃດທີ່ວ່າສົນໃຈໃນດ້ານຄວາມງາມເນາະ ແມ່ນ ເພິ່ນມີບໍລິການເຖິງທີ່ວ່າຊັ້ນເນາະ ແມ່ນ ມີບໍລິການເຖິງທີ່ ກໍສາມາດເຂົ້າມາໃຊ້ບໍລິການນຳເພິ່ນໄດ້ຕະຫຼອດເວລາເນາະ. ສະນັ້ນມື້ນີ້ທີມງານຂອງພວກເຮົາກໍຊິໄດ້ມາລົບກວນເວລາເອື້ອຍສ່ຳນີ້ໄດ໋. ບໍ່ເປັນຫຍັງ. ກໍຝາກເຖິງເລີຍເນາະ ຖືວ່າໜຸ່ມໆສາວໆທີ່ຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳ ຫຼືວ່າຢູ່ບ່ອນໃດກໍແລ້ວແຕ່ ຖ້າໄດ້ມາໃນເຂດພິເສດຂອງພວກເຮົາ ກໍຢ່າລືມ ຢາກສວຍຢາກງາມເນາະ ມາທີ່ສູນຄວາມງາມຂອງເອື້ອຍຕາເພິ່ນເລີຍເນາະ. ຢາກປຶກສາເລື່ອງຄວາມງາມບໍ່ເນາະ ກໍສາມາດມາປຶກສານຳສູນຂອງເພິ່ນໄດ້ ເພິ່ນຍິນດີໃຫ້ຄຳປຶກສາເນາະ. ຍິນດີໃຫ້ຄຳປຶກສາ ປຶກສາໄດ້ທຸກເລື່ອງແຫຼະ ຫຼືວ່າແບບຢາກເຂົ້າມາທ່ອງທ່ຽວຫຍັງໃນນີ້ ບໍ່ຮູ້ຂໍ້ມູນອີ່ຫຍັງວ່າຊິເຂົ້າມາຫຍັງຕ່າງໆ ກໍສາມາດແບບປຶກສາເອື້ອຍຕາໄດ້. ເຈົ້າ ພ້ອມໃຫ້ຄຳປຶກສາ. ເຈົ້າ ເນາະ. ສະນັ້ນມື້ນີ້ທີມງານຂອງເຮົາຊິໄດ້ມາລົບກວນເອື້ອຍສ່ຳນີ້ເນາະ. ຂອບໃຈເອື້ອຍຕາ. ຂອບໃຈຄືກັນ.